ສະບາຍດີເພື່ອນໆ ຕໍ່ໄປນີ້ແມ່ນການສາທິດໃນການສ້າງປຸ່ມເມນູຄອນແທັກເນາະ. ກ່ອນອື່ນເຮົາກໍຕ້ອງເຂົ້າມາໜ້າຈັດການ, ຖ້າຢູ່ໃນໜ້າລັອກອິນກໍຕ້ອງລັອກອິນເຂົ້າໄປຫາໜ້າຈັດການ, ໜ້າຈັດການເວັບຂອງຈຸມລາເນາະ. ທຳອິດເຮົາມາສ້າງປຸ່ມເມນູຄອນແທັກກັນກ່ອນ ໂດຍການເຂົ້າເມນູ ເມນູແມເນເຈີ. ເຮົາສ້າງຢູ່ໃນປຸ່ມເມນເມນູທີ່ສະແດງຢູ່ໃນດ້ານເທິງນີ້ເນາະ. ເຮົາຕ້ອງກົດສ້າງໃໝ່ ກໍຄືກົດນິວ. ຫຼັງຈາກນັ້ນສ້າງເປັນເມນູຄອນແທັກ ກໍໝາຍເຖິງວ່າຕິດຕໍ່ຫັ້ນແຫຼະເນາະ, ຕິດຕໍ່. ຕອນນີ້ເຮົາຈະເຊເລັກເອົາເປັນ ຂ້ອຍເຂົ້າມາແກ້ຕາມຫຼັງແລ້ວນີ້ເນາະ, ເຮົາບໍ່ໄດ້ສ້າງຄອນແທັກເທື່ອ, ເອົາເປັນຄຣີເອດອາທິເຄິນເສຍກ່ອນ. ຈັກໜ່ອຍຂ້ອຍມາແກ້ອີກເທື່ອໜຶ່ງ ຫຼັງຈາກສ້າງອັນປຸ່ມເມນູຄອນແທັກມາເນາະ. ເອົາເຊຟແອນໂຄລສໄປກ່ອນ, ຣີເຟຣຊ, ເຮົາກໍຈະໄດ້ປຸ່ມຄອນແທັກ ປຸ່ມຕິດຕໍ່ຂຶ້ນມາ. ວັນນີ້ມັນຈະສ້າງປຸ່ມຄອນແທັກ ປຸ່ມຕິດຕໍ່ຫັ້ນ, ສ່ວນເນື້ອຫາຫັ້ນ ເຮົາຕ້ອງເຂົ້າມາທີ່ຄອມໂພເນັນ ແລ້ວກົດທີ່ຄອນແທັກເນາະ. ໃນນີ້ເຮົາຈະມາສ້າງເນື້ອຫາໄປເຂົ້າໃນໜ້າຄອນແທັກຫັ້ນ ໂດຍການກົດນິວ. ກົດນິວ ໃຫ້ກົດຢູ່ໃນໜ້ານີ້ ລິງຢູເຊີນີ້ ກົດທີ່ຮູບນີ້ເນາະ, ຮູບຄົນນີ້ ກົດເອົາຄຳວ່າຊູເປີຢູເຊີ, ຊູເປີຢູເຊີກໍຈະໄດ້ແບບນີ້ເນາະ. ໃນນີ້ບໍ່ໃສ່ຮູບ, ເຮົາຈະໃສ່ຮູບເຮົາກໍໄດ້ ແຕ່ບໍ່ໃສ່ເທື່ອກໍໄດ້ເນາະ ໃນນີ້ນະ. ອັນນີ້ສົມມຸດວ່າໃສ່ຮູບ ເຮົາກົດເລືອກເອົາ, ຕ້ອງໄປດາວໂຫຼດຮູບມາໃສ່, ຮູບໄປອັບໂຫຼດຢູ່ໃນເຄື່ອງຄອມພິວເຕີເຮົາກໍໄດ້. ຕົວຢ່າງ ຂ້າພະເຈົ້າຈະເອົາຮູບ ຮູບໃດຮູບໜຶ່ງຂຶ້ນມາ, ເອົາເປັນສົມມຸດກ່ອນເນາະນີ້, ເອົາຮູບເກົ່ານີ້ຊະ. ຄລິກໃສ່ຮູບນີ້ແລ້ວ ອິນເສີດ ກໍຈະໄດ້ຮູບຂຶ້ນມາ. ຢູ່ໃນນີ້ຕ້ອງແມ່ນຂຽນລາຍລະອຽດໂພຊິຊັນນີ້ໃສ່, ເອົາໃນເປັນວິຊາການບໍ, ຂຽນວິຊາການໃສ່ບໍ. ໃນນີ້ຕ້ອງຂຽນອີເມວ, ຕົວຢ່າງອີເມວຂ້າພະເຈົ້າແມ່ນແນວນີ້ເນາະ, ນີ້ຂຽນທີ່ຢູ່, ທີ່ຢູ່ນີ້ຈະຂຽນບ້ານບໍ, ບ້ານຫຍັງກໍໃສ່ໄປເນາະ. ຕໍ່ມາແມ່ນເມືອງ, ຕົວຢ່າງວ່າເມືອງໄຊ, ບາດນີ້ແຂວງ, ຕົວຢ່າງວ່າເຮົາຢູ່ແຂວງອຸດົມໄຊ, ສົມມຸດວ່າແຂວງອຸດົມໄຊ. ສ່ວນຊິບໂຄດນີ້ ລະຫັດໄປສະນີບໍ່ໃສ່ເທື່ອກໍໄດ້ເນາະ. ອັນນີ້ເປັນປະເທດ, ປະເທດ ສົມມຸດລາວ ກໍເຮັດປະເທດລາວ. ຕໍ່ມາອັນນີ້ແມ່ນເທເລໂຟນ ແມ່ນໂທລະສັບ, ເບີໂທລະສັບຕັ້ງໂຕະ. ຕໍ່ມາເບີມືຖື, ສົມມຸດຂອງຂ້າພະເຈົ້າເບີນີ້ເນາະ. ນີ້ແຟັກ ຊື່ເວັບໄຊ ຂ້າພະເຈົ້ານີ້ແມ່ນ ເວັບ www. ຂ້າພະເຈົ້ານີ້ແມ່ນຢູ່ລາຍ. ຊື່ເວັບໄຊຂອງຜູ້ໃດກໍຕ້ອງໃສ່ຕາມເວັບໄຊຂອງຜູ້ນັ້ນເນາະ, ນີ້ນະ. ຈາກມາຮອດນີ້ແລ້ວກໍກົດເຊບກ່ອນ, ອື່ນເຮົາບໍ່ໃສ່ເທື່ອກໍໄດ້ ອັນນີ້ເຮົາໃສ່ເນື້ອຫາອື່ນໆ ບໍ່ໃສ່ກໍໄດ້ເນາະ. ກົດ save and close. ໂອ້ ລືມໃສ່ຊື່ ລືມໃສ່ຊື່ກ່ອນ. ອັນນີ້ຕ້ອງໃສ່ຊື່ຕົນເອງເນາະ ນີ້ເນາະ ໃສ່ຊື່ຕົນເອງເຂົ້າໄປ. ນີ້ຂ້າພະເຈົ້າ ຊື່ນີ້ກໍໃສ່ຊື່ເຂົ້າໄປເນາະ ຈຶ່ງເຊບໄດ້. ຫຼັງຈາກນັ້ນຈະໄດ້ຊື່ຢູ່ບ່ອນນີ້. ບັດນີ້ໄປເຊື່ອມໂຍງລະຫວ່າງອັນຕິດຕໍ່ນີ້ ປຸ່ມຕິດຕໍ່ນີ້ເຂົ້າກັບອັນຄອນແທັກນີ້ ບັດນີ້ນະ. ເຮົາໄປທີ່ເມນູຄືເກົ່າເນາະ ເຮົາສ້າງຢູ່ໃນປຸ່ມຂອງຕິດຕໍ່ ຢູ່ໃນເມນເມນູ ກົດຕິດຕໍ່ໄປ. ອັນນີ້ມາປ່ຽນບ່ອນນີ້ ປ່ຽນບ່ອນເຊເລັກບ່ອນເມື່ອກີ້ນະ ເມນູໄອເທັມນີ້ ເມື່ອກີ້ເອົາຄຣີເອດອາທິເຄິນ ອັນນີ້ປ່ຽນເປັນຄອນແທັກ ໃນຄອນແທັກຢູ່ໃນນີ້ເນາະ ຢູ່ໃນນີ້ ຢູ່ໃນນີ້ມັນຈະມີຊິງເກິນຄອນແທັກ ເຮົາຈະເລືອກເອົາຊິງເກິນຄອນແທັກນີ້ເນາະ. ເຊເລັກ ກົດເຊເລັກເອົານີ້ ເຊເລັກຄອນແທັກ ມັນຈະເຫັນຊື່ຂອງເຮົາ ຊື່ຂອງຜູ້ໃດກໍຂຽນຊື່ຜູ້ນັ້ນໃສ່ເນາະ ກົດເອົານີ້. ຫຼັງຈາກໄດ້ກໍເຊບແອນໂຄລສ ມາຣີເຟຣຊເບິ່ງໜ້າເວັບເຮົາ. ໃນໜ້າເວັບນີ້ມັນຈະໄດ້ລາຍລະອຽດເນາະ ເອົາຢູ່ ອັນນີ້ເປັນຕຳແໜ່ງບໍ່ ເປັນບ້ານເມືອງແຂວງຕ່າງໆ ເປັນຊື່ເວັບໄຊ. ອັນນີ້ເປັນຟອມຄອນແທັກໃນນີ້ ກົດເຂົ້າໄປຈະເຫັນລາຍລະອຽດ ຟອມຄອນແທັກຂອງເຮົາຢູ່ໃນນີ້ເນາະ ຫຍັງຕ່າງໆນີ້ ຖ້າເຮົາໃຫ້ມັນໂຊພ້ອມກັນເລີຍ ເປັນອີເມວບໍ່ ນີ້ຈະໄປແກ້ໄຂ ຢູ່ອີກໜ້າໜຶ່ງເນາະ ກໍຄືກົດອອບຊັນໄປ ເຂົ້າໃນອອບຊັນນີ້ ໃນໜ້າຄອນແທັກນີ້ ເຮົາຈະເລືອກໃຫ້ມັນໂຊອັນໃດ ຫຼືບໍ່ໂຊອັນໃດເນາະ. ຢູ່ນີ້ແມ່ນໂຊຄອນແທັກລິສ ກົດໂຊນີ້ ເມື່ອກີ້ມັນຫາຍເປັນແບບນີ້ເນາະ ຫາຍເປັນແບບນີ້ ເອົາມາກົດໂຊຄອນແທັກລິສ ກົດໂຊນີ້ມັນຈະໄດ້ ຫຼັງຈາກນັ້ນໄປໂຊອີເມວບໍ່ ອີເມວໂຊ ຖ້າກົດໂຊມັນກໍຈະເຫັນອີເມວຂອງເຮົາໂຊຢູ່ໃນໜ້າຕິດຕໍ່ຫັ້ນ. ອັນນີ້ແມ່ນການຕັ້ງຄ່າໃນໜ້າຄອນແທັກເນາະ. ຫຼັງຈາກນັ້ນແລ້ວກໍເຊບແອນໂຄລສ ມາຣີເຟຣຊເບິ່ງໜ້າເວັບເຮົາ. ຍັງບໍ່ໄດ້ເທື່ອ ເບິ່ງຕັ້ງຄ່າບໍ່ຖືກເທື່ອບໍ່. ໂຊຄອນແທັກລິສ ໂຊແລ້ວ ອີເມວໂຊ ແອັດເດຣສໂຊ. ໂຊແລ້ວເນາະ ອີເມວໂຊແລ້ວ ອີເມວເຫັນແລ້ວ. ເອົາ ກໍຖືວ່າຈົບການສາທິດໃນການສ້າງປຸ່ມຄອນແທັກ. ສ່ວນຮູບນີ້ຈະເອົາຮູບຕົວເອງເຮົາໃສ່ເລີຍກໍໄດ້ເນາະ. ໃນໂອກາດນີ້ກໍຂໍຈົບການສາທິດ, ໂອກາດໜ້າຄ່ອຍພົບກັນໃໝ່ໃນບົດຮຽນພາກຕໍ່ໄປເນາະ. ກໍຂໍຂອບໃຈຫຼາຍໆນຳບັນດາເພື່ອນທີ່ໃຫ້ການຮັບຊົມ. ຂໍຂອບໃຈເນາະ.